ພີ່ນ້ອງເອີຍ ເປັນຈັ່ງໃດວະ ນົກຖືກອອກ ນົກຖືກອອກ ມາຖືກຢູ່ໃດ໋ພີ່ນ້ອງ. ນີ້ໆໆ ບ່ອນນີ້ໝູນອຸ້ຍປຸ້ຍນີ້ ເຫັນບໍ່ນີ້ ພີ່ນ້ອງນີ້ ເກາະຮອດຂີ້ດິນພຸ້ນ ພີ່ນ້ອງເອີຍ. ມັນອອກໄດ້ຈັ່ງໃດວະ? ນັ້ນ ຢູ່ແຖວນີ້ລຸ່ມໝົດພີ່ນ້ອງ. ໂອ້ ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມພີ່ນ້ອງ. ເຊົ້ານີ້ກໍທັງມາຕໍ່ນົກແດ່ ແລ້ວກໍມາເອົາບັນຍາກາດຢູ່ທີ່ບ້ານຖິ່ນອື່ນລະ. ບ່າວຈັນກໍມາແຕ່ເຊົ້າພຸ້ນ ດຽວນີ້ກໍຫາກ 6 ໂມງປາຍນະ. ຊ່ວງ 2 ປີ 3 ປີຫຼັງຜ່ານມາ ແຖວນີ້ຫັ້ນນະ ໂຄ້ງອັນນີ້ເຂົາຍັງບໍ່ຈົກ ຈົກຢູ່ແຕ່ບໍ່ໄດ້ຈົກຫຼາຍ. ລະຕອນນີ້ຫັ້ນເຂົາເຮັດນາໝົດນະ 2 ປີ 3 ປີ ດຽວນີ້ຫາກມານີ້ແມ່ນຫຍັງ ເຂົາບໍ່ເຮັດພີ່ນ້ອງນີ້. ເບິ່ງແມ ອັນນີ້ມາຈາກຖິ່ນອື່ນເດີ ປະມານ 4-5 ກິໂລແມັດພຸ້ນໄດ໋ ບ່າວຈັນມານີ້ພີ່ນ້ອງ ໄກເຕີບເດ້. ນີ້ເປັນບ້ານຄົນນີ້ ແຕ່ວ່າສະຖານທີ່ຕໍ່ອັນນັ້ນ ນົກຂຸມນະມີ ນົກຂຸມນະ. ນີ້ໄກເຕີບພີ່ນ້ອງເອີຍ. ອັນນັ້ນກໍຕໍ່ຢູ່ພຸ້ນນີ້ ນັ້ນໆໆ ແຕ່ວ່າມາຮອດແລ້ວກໍຕໍ່ຊື່ໆ ແຕ່ມັນບໍ່ມີນ້ຳແລ້ວນະ ນ້ຳແຫ້ງນະ ນ້ຳແຫ້ງ ບໍ່ມີນ້ຳ ບໍ່ມີຕອງຫຍັງລະ ຫາກຕໍ່ເບິ່ງຊື່ໆ ຕໍ່ປະມານ 15 ນາທີນີ້ ແລ້ວກໍບ່າວຈັນກໍຊິອອກໄປອີກເນາະ ເພາະວ່າຕໍ່ດົນກໍມັນບໍ່ມີນ້ຳ ເຂົາໄປເຮັດນານະ. ເບິ່ງແມ ເຫັນບໍ່ນີ້ ປີກາຍ 2-3 ປີຫຼັງຜ່ານມານະ ເຂົາເຮັດນາໝົດແຖວນີ້ນະ ເປັນແຕ່ປ່າເຂົ້າ. ແຕ່ດຽວນີ້ເຂົາໄປເຮັດແລ້ວ ຊິບໍ່ມີນົກດອກ. ບ່າວຈັນຄິດວ່າລຸກໄປຄອງຫັ້ນ ໄປຕໍ່ຢູ່ພຸ້ນຫັ້ນແຫຼະ ຄິດໆ. ຖ້າ ໂອ້ ແບບນີ້ບໍ່ໄດ້ ນົກກະຕຸງມັນຊິບໍ່ລົງບາງເທື່ອນະ ເນື່ອງຈາກວ່າມັນບໍ່ມີນ້ຳ. ນີ້ເບິ່ງບັນຍາກາດທີ່ວ່າມາແຕ່ເຊົ້າ. ໂອ້ ພີ່ນ້ອງ ໄທບ້ານນີ້ນະ ສ່ວນຫຼາຍເຂົາຫາປາແຕ່ແຖວນີ້ແຫຼະພີ່ນ້ອງ. ຢູ່ໃນຄອງນີ້ນະ ເຂົາຈົກເລິກໝົດແລ້ວນະ ເຂົາຈົກເອົາດິນນະ ສ່ວນຫຼາຍນະ ຈົກດິນນະ ລົງໄປນີ້ເບິ່ງ ໄປຄອງນີ້ມັນໄປພຸ້ນ ກ້ຽວໄປກ້ຽວມາ ໄປອອກຢູ່ລຸ່ມ ໄປອອກໃສ່ນັ້ນນະ ໄປອອກໃສ່ງືມເພິ່ນໄດ໋ພີ່ນ້ອງເອີຍ ຄອງນີ້ຫັ້ນນະເນາະ. ເບິ່ງ ອາຈານມາຕໍ່ຕິກ 2-3 ປີຫຼັງຜ່ານມາ ຍັງມາໃສ່ຫ້ຽວໜູໄດ້ແຖວນີ້. ດຽວນີ້ເປັນປ່າເດ້ ມາໃສ່ຫ້ຽວໜູຫ້ຽວນົກເລີຍ ຢູ່ແຖວພຸ້ນນະ. ຄິດວ່າຈະລົງໄປຢູ່ຄອງ ກໍເຂົາໄປເຮັດນາ. ໂອ້ ພີ່ນ້ອງ ມາຜິດຫວັງອີກແລ້ວ ບໍ່ໄດ້ລະ ຄິດວ່າຈະມາທາງນີ້ນະ. ສ່ວນຫຼາຍບ້ານຢູ່ທາງພຸ້ນແມ່ນ ສ່ວນຫຼາຍແມ່ນຄົນລາວສູງນະ ນັ້ນ ມັກລາວສູງຢູ່ເນາະ ພີ່ນ້ອງລາວສູງນະ ສ່ວນຫຼາຍນະ. ພີ່ນ້ອງ ຈຸດນີ້ນະ ບ່າວຈັນຂໍອະນຸຍາດໄປເກັບຄືນກ່ອນພີ່ນ້ອງ. ຢູ່ພຸ້ນນະ ມັນບໍ່ມີນ້ຳ ນົກບໍ່ຢູ່ດອກ ແບບມັນແຫ້ງໆນະ. ນາມີໜ້ອຍໜຶ່ງຢູ່ພຸ້ນ ແລ້ວໄປຮອດຢູ່ພຸ້ນ ໄປຢູ່ແຈພຸ້ນນີ້ ສຸດອັນນັ້ນພຸ້ນແຫຼະພີ່ນ້ອງ. ແຕ່ວ່າເຮົາບໍ່ມີນ້ຳ ແບບນີ້ນົກບໍ່ຢູ່ ເຮົາຈະໄປຕໍ່ຈຸດໃໝ່ກ່ອນ ໄປເບິ່ງກ່ອນພີ່ນ້ອງ. ໄປເກັບຄືນກ່ອນພີ່ນ້ອງເອີຍ. ຈຸດນີ້ນະ ອຳລາພາຈາກໄປກ່ອນ. ມີແຕ່ວ່າມາໃສ່ຫ້ຽວນົກຫ້ຽວໜູນະມີ ແຕ່ວ່າອັນໂຕນົກອີລຸງນະບໍ່ມີພີ່ນ້ອງເອີຍ. ພີ່ນ້ອງ ຢູ່ຈຸດນີ້ນະ ມີນົກກະຕຸງໂຕໜຶ່ງ. ບ່າວຈັນຫາກໍມາຕໍ່ຄັ້ງແລກເດີບ່ອນນີ້ນະ ແຕ່ວ່າມັນຈະເຂົ້າຫຼືບໍ່ເຂົ້າບໍ່ນີ້ ມັນຮ້ອງຢູ່ນະ ປ່າເຂົ້າເຫຼືອງໆຫັ້ນນະ ໂຕສີເຫຼືອງໆຫັ້ນ ມັນຮ້ອງນະ. ລໍຕິດຕາມຮັບຊົມນຳກັນເບິ່ງ ຈະມາຕິດ ຈະເຂົ້າບໍ່ຫຼືບໍ່ເຂົ້າ. ຄັນບໍ່ເຂົ້າ ມັນສະແດງວ່າມີຄົນຍິງ ມີຄົນກວນມາແຕ່ບ່ອນອື່ນແລ້ວ. ໂອ້ຍ ນົກບໍ່ເຂົ້າຄືນລະພີ່ນ້ອງເອີຍ. ນົກບໍ່ເຂົ້າອະ. ນີ້ ມັນຮ້ອງຢູ່ໃກ້ໆຕໍ່ໜ້າ ມັນບໍ່ເຂົ້າ. ຍອມໆໆ ມີສອງໂຕພີ່ນ້ອງເອີຍ ມັນບໍ່ເຂົ້າ. ພີ່ນ້ອງ ນາໄຮ່ນີ້ນົກກະຕຸງຫຼາຍຢູ່ ບິນຢູ່ມານີ້ໂຕໜຶ່ງ ນີ້ຢູ່ຫັ້ນກໍໂຕໜຶ່ງ ແຕ່ບໍ່ມາເຂົ້າຫຸ່ນນະພີ່ນ້ອງ. ໂອ້ ຍອມ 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 ບໍ່ມາຕີຫຸ່ນ. ວ່າຈັນຈະຍ່າງໄປທາງນັ້ນ ມີກໍໄປເບິ່ງຢູ່ພຸ້ນກ່ອນ ພີ່ນ້ອງ. ຢູ່ຫັ້ນກໍມີໄຮ່ນານະ. ໂອ້ຍ ພີ່ນ້ອງເອີຍ ເປັນຈັ່ງໃດວະ ນົກຖືກອອກ ນົກຖືກອອກ ມາຖືກຢູ່ໄດ໋ພີ່ນ້ອງ. ນີ້ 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 ບ່ອນນີ້ໝູນອຸ້ຍປຸ້ຍນີ້ ເຫັນບໍ່ນີ້ ພີ່ນ້ອງນີ້ ເກາະຮອດຂີ້ດິນພຸ້ນ ພີ່ນ້ອງເອີຍ. ມັນອອກໄດ້ຈັ່ງໃດວະ? ນັ້ນ ຢູ່ແຖວນີ້ລຸ່ມໝົດພີ່ນ້ອງ. ໂອ້ ໂທ້ໆໆໆ ພີ່ນ້ອງເອີຍ ຖືກອອກພີ່ນ້ອງເອີຍ ເສຍດາຍ ເສຍດາຍ. ເອີຍ ນົກອອກໄດ້ຈັ່ງໃດວະ? ນັ້ນ ພີ່ນ້ອງ ອຸ້ຍ ບ່ວງນີ້ນະ. ນີ້ເກາະຂີ້ຕົມຂີ້ດິນໝົດພີ່ນ້ອງເອີຍ. ນັ້ນ ໂຕນີ້ກໍ ນີ້ ມັນມາຖືກເຈນີ້ນີ້ ໂຕນີ້ກໍນີ້ ຢູ່ວ່ານີ້ ຂອງເຮົານະ. ແຕ່ມັນເຂົ້າທາງນີ້ພີ່ນ້ອງເອີຍນີ້ ມາ ໂອ້ຍ ຜິດຫວັງແລ້ວ ເຈົ້າຖິ່ນເອີຍ ເຈົ້າໝານເອີຍ ເຈົ້າໝານເອີຍ ເປັນຈັ່ງໃດວະເນາະ. ມານີ້ ໂຕນີ້ບ່າວຈັນໃສ່ແລ້ວດີໆໄປເດີ ອັນນີ້ເດີ ໃສ່ດີໆໄປ ເບິ່ງແມ່ນນີ້ພີ່ນ້ອງ ນີ້ ນີ້ ເກາະຮອດອັນນ່າ ນີ້ ມັນຕິ່ນ ແລ້ວກໍແບບວ່າບ່ວງຫັ້ນໄປເກາະເອົາຕາມດິນອັນນີ້ຫັ້ນນະ ຕິ່ນ ຕິ່ນ ຕິ່ນເລີຍ. ພາດໄດ້ຈັ່ງໃດວະນີ້. ໂຕນີ້ກໍຄືກັນນີ້ ນີ້ບ່ວງໜຶ່ງ ສອງ ສາມ ພີ່ນ້ອງເອີຍ ນີ້ ວ້າຍ ເສຍດາຍວະ. ອອກໄປທາງໃດເດ້ເນາະ ແລ້ວຈ່ອຍລະພີ່ນ້ອງເອີຍ. ເອົາ ເກັບກ່ອນ ເກັບກ່ອນ ເກັບກ່ອນພີ່ນ້ອງ. ນີ້ພີ່ນ້ອງ ມັນຖືກອັນນ່າ ບ່ວງບ່າວຈັນກໍອອກໄປລະ ໄປບິນຢູ່ນີ້ ໄປຮ້ອງຢູ່ນີ້ລະ. ມາ ມີ ແຮັດຫຍ້າໝົດນີ້ ເປັນຫຍັງໄປແຮັດຂາວະ ບ່ວງໄປແຮັດຫຍ້າໝົດ. ໂອ້ ວິທີການປັກນີ້ເນາະ ປັກຄືນເນາະ ສອງເທື່ອແລ້ວເດີ ບ່າວຈັນຜິດພາດນະ ເທື່ອກ່ອນກໍຕຳເທື່ອໜຶ່ງ ດຽວນີ້ກໍຕຳເທື່ອໜຶ່ງ ແຕ່ຍັງບໍ່ມານີ້. ດຽວນີ້ຮ້ອງຢູ່ນີ້ ເຫັນບໍ່ເນາະ ອຸດໆຢູ່ນີ້. ເອົາໆໆ ພີ່ນ້ອງ ເອົາ ສະແດງຄວາມຂອບອົກຂອບໃຈເດີ. ສຳລັບຄລິບນີ້ກໍບ່າວຈັນກໍຈະອຳລາພາຈາກ ຈາກທົ່ງຈາກທ່າກັບບ້ານນາ ຈັ່ງຈະມາອີກ. ຢູ່ນີ້ມີຫຼາຍ ຢູ່ນີ້ໂຕໜຶ່ງ ຢູ່ຫັ້ນໂຕໜຶ່ງ ຢູ່ຫັ້ນໂຕໜຶ່ງ ແຕ່ຢູ່ພຸ້ນຍັງມີບໍ່? ກໍໜ້າຈະມີຢູ່. ບາດໜ້າຈັ່ງຈະມາຕໍ່ອີກພີ່ນ້ອງເອີຍ. ສຳລັບຄລິບນີ້ບ່າວຈັນຂໍອຳລາພາຈາກກ່ອນ ຈາກທົ່ງຈາກທ່າ ຈາກສະຖານທີ່ຫາຢູ່ຫາກິນ ບ່ອນຕໍ່ນົກ. ພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ສະແດງຄວາມຂອບໃຈ. ບາຍບາຍພີ່ນ້ອງ. ສະຫວັດດີຄັບພີ່ນ້ອງ.